ນີ້ຂ້ອຍມີເລື່ອງຊິເວົ້າສູ່ຊຸມເຈົ້າຟັງນະ. ຂ້ອຍນີ້ໄດ້ລົມກັບສາວຜູ້ໜຶ່ງເນາະ, ລົມກັນກະດົນເຕີບແລ້ວ ປະມານເດືອນກວ່າເນາະ. ລົມແລ້ວກະຊວນຂ້ອຍໄປຫຼິ້ນ, ສ່ວນຫຼາຍລາວມັກຊວນຂ້ອຍໄປຫຼິ້ນ, ຂ້ອຍກະຄາວຽກ ກະບໍ່ໄດ້ໄປເນາະ, ຂ້ອຍກະຕອບລາວວ່າບໍ່ໄດ້ໄປເດີ ຂ້ອຍຄາວຽກ, ຂ້ອຍກະວ່າຈັ່ງຊີ້. ແລ້ວບັດນີ້ລາວກະລົມກັນໄປອີກເນາະ, ບັດນີ້ລາວມາຊວນຂ້ອຍອີກ, ຊວນຂ້ອຍໄປຍ່າງຕະຫຼາດ, ບັດນີ້ຂ້ອຍກະຍັງເຮັດວຽກຢູ່ເນາະ, ຂ້ອຍຍັງເຮັດວຽກຢູ່ ມັນກະເລີຍໄປບໍ່ໄດ້, ກະຕອບລາວວ່າຂ້ອຍຍັງຄາວຽກຢູ່ເດີ. ບັດນີ້ຂ້ອຍຕອບລາວໄປຈັ່ງຊັ້ນ ລາວກະມິດໄປ. ບັດນີ້ຄາວໜຶ່ງລາວແຊັດມາຫາຂ້ອຍ, ລາວວ່າ ກະຢ່າເດີ ລາວວ່າ ຂ້ອຍບໍ່ລົມກັບເຈົ້າແລ້ວ ລາວວ່າ. ເອົ້າ ຕົວເອງກະງົງແປກ, ເປັນຫຍັງຄືບໍ່ລົມ ຕົວວ່າ, ເຈົ້າບໍ່ມີເວລາ ລາວວ່າ. ອ້າວ ຕົວເອງງຶດ, ຕົວເອງຢຸດໄປດົນເຕີບ. ອ້າວ ຄືວ່າບໍ່ມີເວລາ, ເຈົ້າບໍ່ມີເວລາ ລາວວ່າ. ບໍ່ມີຈັ່ງໃດ? ບັດນີ້ຂ້ອຍກະເລີຍ ຂ້ອຍກະຕອບລາວວ່າ ຂ້ອຍມີຢູ່. ມີຈັ່ງໃດ ລາວວ່າ, ຂ້ອຍຊວນໄປໃສ ເຈົ້າກະບໍ່ໄປ, ເຈົ້າກະວ່າເຈົ້າຄາວຽກ. ອ້າວ ບໍ່ມີເວລາຈັ່ງໃດ? ບັດນີ້ຂ້ອຍກະເອົາເວລາໃຫ້ລາວເບິ່ງ, ຂ້ອຍກະເລີຍວ່າ ເດ້ເວລາຂ້ອຍ, ຂ້ອຍມີຢູ່. ບັດນີ້ລາວກະວາງສາຍໃສ່ຂ້ອຍປຶບ. ອ້າວ ບັດນີ້ຕົວເອງກະງົງ, ບໍ່ຈັກຊິວ່າ, ເຂົ້າໃຈຍາກເນາະ ຜູ້ຍິງນີ້ເນາະ. ເຈົ້າວ່າແນວໃດ? ເຂົ້າໃຈຍາກ. ຂ້ອຍ ໂອ້ຍ ຢ່າແຫຼະ, ຂ້ອຍກະເລີຍວ່າ ບໍ່ລົມກະບໍ່ລົມ. ເຂົ້າໃຈຍາກຫຼາຍຜູ້ຍິງນີ້.